ສະບາຍດີນັກຮຽນ ມ.3 ທຸກຄົນ. ແລະ ມື້ນີ້ອາຈານຈະນຳພານັກຮຽນຮຽນວິຊາຄະນິດສາດຊັ້ນ ມ.3 ນະ ແລະ ບົດທີ 4 ຮາກຂັ້ນສອງ ເວົ້າເຖິງຮາກຂັ້ນສອງ. ຂໍ້ທີໜຶ່ງ ນິຍາມ ຮາກຂັ້ນສອງຂອງຈຳນວນບວກ a ແມ່ນຈຳນວນບວກໜຶ່ງ ເມື່ອຂຶ້ນກຳລັງສອງຈະເທົ່າກັບ a ເພິ່ນວ່າຊັ້ນເນາະ. ບາດນີ້ສັນຍະລັກ ສັນຍະລັກເປັນແນວນີ້ເນາະ ຮາກຂັ້ນ ຕົວນີ້ນີ້ ຖ້າເຫັນແນວນີ້ ເພິ່ນຈະອ່ານວ່າຮາກຂັ້ນສອງຂອງ a. ບາດນີ້ຮາກຂັ້ນສອງ ຢູ່ໃນວົງເລັບຮາກຂັ້ນສອງຂອງ a ແລະ ຂຶ້ນກຳລັງສອງຢູ່ທາງນອກ ຈະເທົ່າກັບຮາກຂັ້ນສອງຂອງ a ກຳລັງສອງ ກຳລັງສອງຢູ່ໃນຮາກ ອ້າວ ໄດ້ເທົ່າກັບ a. ບາດນີ້ໝາຍເຫດ ຮາກຂັ້ນສອງຂອງ a ຈະບໍ່ມີຄວາມໝາຍ ຖ້າວ່າ a ນ້ອຍກວ່າສູນ ເພາະວ່າບໍ່ມີຈຳນວນໃດເມື່ອຂຶ້ນກຳລັງສອງແລ້ວເທົ່າກັບຄ່າລົບ. ຕົວຢ່າງ ຕົວຢ່າງ ຕົວຢ່າງວ່າຮາກຂັ້ນສອງຂອງເກົ້າ ຈະເທົ່າກັບຮາກຂັ້ນສອງຂອງສາມຂຶ້ນກຳລັງສອງ ແລະ ເທົ່າກັນກັບສາມ ເພາະວ່າສາມຂຶ້ນກຳລັງສອງນີ້ຈະເທົ່າກັບເກົ້າ. ເຫັນບໍ່ ເພິ່ນວ່າຮາກຂັ້ນສອງຂອງຈຳນວນບວກ a ແມ່ນຈຳນວນບວກໜຶ່ງ ເມື່ອຂຶ້ນກຳລັງສອງຈະເທົ່າກັນກັບ a. ອັນນີ້ຂໍ້ທີສອງ ຄຸນລັກສະນະ. ຄຸນລັກສະນະອັນທີໜຶ່ງ ຖ້າວ່າ a ແລະ b ເປັນຈຳນວນບວກ ເຮົາມີສູດຕົວນີ້ເນາະ ມັນເປັນສູດຮຽນແບບຈາກຮາກຂັ້ນສອງຂອງ a ຄູນຮາກຂັ້ນສອງຂອງ b ເທົ່າກັບຮາກຂັ້ນສອງຂອງ a ຄູນ b. ຕົວນີ້ເຮົາໃສ່ຂໍ້ທີໜຶ່ງນ້ອຍເນາະ ຕົວນີ້ເຮົາໃສ່ຂໍ້ທີສອງນ້ອຍ. ນີ້ໄວຟາຍມາແລ້ວ ຕົວນີ້ຄືນ້ອງໄວ້ ມັນເປັນສູດເປັນແບບຕັ້ງ ມັນຕ້ອງຄືນ້ອງໄວ້. ຄຸນລັກສະນະທີສອງ ຖ້າວ່າ a ແລະ b ເປັນຈຳນວນບວກ ເຊິ່ງວ່າ b ຕ່າງສູນ ເຮົາຈະໄດ້ສູດແນວນີ້ ຫຼືວ່າແບບຕັ້ງແນວນີ້ ຮາກຂັ້ນສອງຂອງ a ສ່ວນ b ຈະເທົ່າກັບຮາກຂັ້ນສອງຂອງ a ສ່ວນຮາກຂັ້ນສອງຂອງ b. ຕົວຢ່າງ ຕົວຢ່າງທີໜຶ່ງ ຮາກຂັ້ນສອງຂອງສາມຄູນຮາກຂັ້ນສອງຂອງ12 ຈະເທົ່າກັບຮາກຂັ້ນສອງຂອງສາມຄູນ12 ທົ່າກັນກັບຮາກຂັ້ນສອງຂອງ 36 ແລະ ເທົ່າກັນກັບຮາກຂັ້ນສອງຂອງຫົກຂຶ້ນກຳລັງສອງ ແລະ ເທົ່າກັນກັບຫົກ. ສົມມຸດວ່າເພິ່ນໃຫ້ຄິດໄລ່. ຕົວຢ່າງທີສອງ ຕົວຢ່າງທີສອງ ຮາກຂັ້ນສອງຂອງ 8 ສ່ວນ 18 ຈະເທົ່າກັນກັບຮາກຂັ້ນສອງຂອງແປດ ສ່ວນຮາກຂັ້ນສອງຂອງ 18 ເທົ່າກັບຮາກຂັ້ນສອງຂອງສີ່ຄູນສອງເທົ່າແປດເນາະ. ຕົວລຸ່ມແມ່ນເທົ່າກັບຮາກຂັ້ນສອງຂອງເກົ້າຄູນສອງ. ບາດນີ້ ສີ່ນີ້ຈະສາມາດເອົາອອກຈາກຮາກຂັ້ນສອງໄດ້ ເພາະວ່າສອງຂຶ້ນກຳລັງສອງເທົ່າສີ່. ຍັງເຫຼືອຢູ່ໃນຮາກໄດ້ສອງຕົວນີ້ ສ່ວນໃຫ້ເກົ້ານີ້ສາມາດເອົາອອກຈາກຮາກຂັ້ນສອງໄດ້ ຖອນອອກຈາກຮາກຂັ້ນສອງໄດ້ ເພາະວ່າສາມຂຶ້ນກຳລັງສອງເທົ່າເກົ້າ. ເຮົາຈະໄດ້ສາມ ຮາກຂັ້ນສອງຂອງ ຍັງເຫຼືອຢູ່ໃນຮາກຕົວລຸ່ມນີ້ແມ່ນສອງອີກ. ລະຫວ່າງຮາກຂັ້ນສອງຢູ່ເທິງກັບຮາກຂັ້ນສອງຂອງສອງຢູ່ເທິງກັບຮາກຂັ້ນສອງຂອງສອງຢູ່ລຸ່ມ ສາມາດຄັດຈ້ອນກັນໄດ້ ຊີ້ ຈະຍັງເຫຼືອຕົວເທິງແມ່ນສອງ ຕົວລຸ່ມແມ່ນສາມ. ອັນນີ້ແມ່ນຄຸນລັກສະນະນະ ຂອງເລກຮາກ. ຕໍ່ໄປ ໝາຍເຫດ ໝາຍເຫດນີ້ ຮາກຂັ້ນສອງຂອງ A ບວກຮາກຂັ້ນສອງຂອງ B ຈະບໍ່ເທົ່າຮາກຂັ້ນສອງຂອງ A ບວກ B ເປັນແນວນີ້ນະ ບໍ່ເທົ່າກັນ ໃຫ້ຈື່ໄວ້. ບາດນີ້ຂໍ້ທີສາມ ບາງຕົວຢ່າງ. ຂໍ້ທີສາມ ບາງຕົວຢ່າງກ່ຽວກັບການຄຳນວນເລກຮາກຂັ້ນສອງ. ຕົວຢ່າງວ່າ ເພິ່ນໃຫ້ຄິດໄລ່ສຳນວນ A ສຳນວນ A ນີ້ເທົ່າກັນກັບຫ້າ ຮາກຂັ້ນສອງຂອງ 20 ບວກໃຫ້ເຈັດ ຮາກຂັ້ນສອງຂອງ 80 ລົບໃຫ້ສີ່ ຮາກຂັ້ນສອງຂອງ 45. ເພິ່ນໃຫ້ຄິດໄລ່ນີ້ ສຳນວນ A A ເທົ່າກັບຫ້າ ຮາກຂັ້ນສອງ 20 ບວກໃຫ້ເຈັດ ຮາກຂັ້ນສອງຂອງ 80 ລົບໃຫ້ສີ່ ຮາກຂັ້ນສອງຂອງ 45. ເລື່ອງຫຼັກການຂອງການບວກການລົບເລກສ່ວນ ໃຫ້ຈື່ໄວ້ວ່າ ມັນສາມາດບວກລົບກັນໄດ້ ຖ້າຫາກວ່າມັນເປັນຮາກທີ່ຄືກັນເນາະ, ຮາກຂັ້ນສອງກັບຮາກຂັ້ນສອງຄືກັນ, ຮາກຂັ້ນສາມກັບຮາກຂັ້ນສາມຄືກັນ ແລະ ຈຳນວນທີ່ຢູ່ໃນຮາກນີ້ກໍແມ່ນຈຳນວນຄືກັນ ຫຼືວ່າອັນດຽວກັນ. ບາດນີ້ຢູ່ໃນນີ້ ນີ້ແມ່ນຫ້າ ຮາກຂັ້ນສອງ 20 ນີ້ແມ່ນບວກໃຫ້ເຈັດ ຮາກຂັ້ນສອງ 80 ລົບໃຫ້ສີ່ ຮາກຂັ້ນສອງ 45 ມີແຕ່ຮາກຄືກັນ ແຕ່ວ່າຈຳນວນຢູ່ໃນຮາກນີ້ຕ່າງກັນ. ເຮົາຕ້ອງມາຂະຫຍາຍກ່ຽວກັບເລກຮາກຕື່ມ. A ຈະເທົ່າກັບຫ້າ ຮາກຂັ້ນ ສອງຂອງ 20 ນີ້ຈະເທົ່າກັບສີ່ຄູນຫ້າ ສີ່ຄູນຫ້າ ຫຼືວ່າຫ້າຄູນສີ່ ບວກໃຫ້ເຈັດ ຮາກຂັ້ນສອງຂອງ 80 ນີ້ຈະເທົ່າກັບ 16 ຄູນຫ້າ 16 ຄູນຫ້າ ລົບໃຫ້ສີ່ ຮາກຂັ້ນສອງຂອງ 45 ນີ້ກໍເທົ່າກັບເກົ້າຄູນຫ້າ ຫຼືວ່າຫ້າຄູນເກົ້າ ຕົວໃດຄູນຕົວໃດກ່ອນກໍໄດ້. ຂັ້ນຕອນຕໍ່ໄປ ຈຳນວນ A ຈະເທົ່າກັບ ສີ່ນີ້ສາມາດເອົາອອກຈາກຮາກຂັ້ນສອງໄດ້ ສີ່ຕົວນີ້ ຮາກຂັ້ນສອງສີ່ຈະເທົ່າກັນກັບສອງ ເອົາອອກມານອກ ສອງຈະຄູນກັບຫ້າເປັນ 10. ຕັ້ງໃຈຟັງຄັກໆ ເບິ່ງຄັກໆ ຈະຍັງເຫຼືອຢູ່ໃນຮາກຕົວນີ້ແມ່ນເລກຫ້າ ບວກ 16 ນີ້ສາມາດເອົາອອກຈາກຮາກຂັ້ນສອງໄດ້ ຮາກຂັ້ນສອງຂອງ 16 ຈະເທົ່າກັນກັບສີ່ ເພາະວ່າສີ່ຂຶ້ນກັບສອງເທົ່າ 16 ສີ່ເອົາອອກມານອກນີ້ ມັນຈະເປັນຄູນ ຫຼືກົດຄູນ ສີ່ຄູນໃຫ້ເຈັດເທົ່າກັບ 28 ສີ່ເຈັດ 28 ຮາກຂັ້ນສອງຂອງຫ້າຕົວນີ້ເນາະ ເອົາອອກຈາກຮາກບໍ່ໄດ້ ລົບໃຫ້ເກົ້າ ສາມາດເອົາອອກຈາກຮາກຂັ້ນສອງໄດ້ ຫຼືວ່າຖອນອອກຈາກຮາກຂັ້ນສອງແມ່ນເທົ່າກັນກັບສາມ ສາມຄູນສີ່ເທົ່າ 10 12 ຮາກຂັ້ນສອງຂອງຫ້າ. ເອົາມາເບິ່ງບາດນີ້ ເປັນຮາກທີ່ຄືກັນເບິດເລີຍເນາະ ນີ້ຮາກຂັ້ນສອງຂອງຫ້າ ນີ້ກໍຮາກຂັ້ນສອງຂອງຫ້າ ນີ້ກໍຮາກຂັ້ນສອງຂອງຫ້າ ແຕ່ລະພົດຂອງມັນ. ຂັ້ນຕອນຕໍ່ໄປເຮົາຈະໄດ້ ມີແຕ່ເອົາຕົວທາງໜ້ານີ້ແຫຼະມາບວກກັນ ແລະ ຮັກສາຕົວນີ້ໄວ້ຄືເກົ່າ ຮາກຂັ້ນສອງ 10 ບວກ 28 ເປັນ 38 38 ລົບ 12 ເຫຼືອ 26 26 ຮາກຂັ້ນສອງຂອງຫ້າ ສຸດທ້າຍເຮົາໄດ້ໃນນີ້ເນາະ. ສຳຄັນແມ່ນນີ້ແຫຼະ ຮາກຄືກັນ ແລະ ຈຳນວນທີ່ຢູ່ໃນຮາກຄືກັນ ຈຶ່ງສາມາດບວກລົບກັນໄດ້. ອັນນັ້ນບາງຕົວຢ່າງກ່ຽວກັບການຄຳນວນເລກຮາກຂັ້ນສອງ. ບັນຫາທີສາມ ບາດນີ້ບັນຫາທີສີ່ ບັນຫາທີສີ່ ການແກ້ສົມຜົນໃນຮູບແບບ x ກຳລັງສອງເທົ່າ a ມັນຈະມີຢູ່ສາມກໍລະນີເນາະ. ກໍລະນີທີໜຶ່ງ ຖ້າ a ເທົ່າສູນ ສົມຜົນນີ້ມີພຽງຜົນດຽວ. ແມ່ນສູນໂລດ. ຖ້າແລ້ວໝົດສາມກໍລະນີ ເຮົາຈຶ່ງຍົກຕົວຢ່າງເນາະ. ກໍລະນີທີສອງ ຖ້າ a ຫຼາຍກວ່າສູນ ສົມຜົນນີ້ມີສອງແຕ່ຜົນ. ຄື ລົບຮາກຂັ້ນສອງຂອງ a ແລະ ຮາກຂັ້ນສອງຂອງ a ມີສອງແຕ່ຜົນ ຖ້າ a ຫຼາຍກວ່າສູນ. ກໍລະນີທີສາມ ຖ້າວ່າ a ໜ້ອຍກວ່າສູນ ສົມຜົນນີ້ບໍ່ມີແຕ່ຜົນ. ຕອບເຂົາໂລດ ສົມຜົນນີ້ບໍ່ມີແຕ່ຜົນ. ອ້າວ ເພາະວ່າຢູ່ໃນໝາຍເຫດເຂົາເວົ້າວ່າ ຮາກຂັ້ນສອງຂອງ a ຈະບໍ່ມີຄວາມໝາຍ ຖ້າວ່າ a ໜ້ອຍກວ່າສູນ a ເປັນຄ່າລົບນະ. ຕົວຢ່າງ ຈົ່ງແກ້ສົມຜົນລຸ່ມນີ້ ຊົງຢູ່ຫ້ອງເບົາແຮງແລ້ວ ສັນຍານແຮງຢູ່ຫ້ອງອາຈານສິລິສາ. ເພິ່ນໃຫ້ສົມຜົນມາ x ກຳລັງສອງເທົ່າສູນ. ຄັນເພິ່ນໃຫ້ແນວນີ້ ເຮົາມາຕອບກັນໂລດວ່າສົມຜົນນີ້ມີແຕ່ຜົນດຽວ. ແມ່ນສູນ. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ເພາະວ່າຮາກຂັ້ນສອງຂອງສູນກໍເທົ່າກັບສູນນະ ແລະ ສູນລົບສູນກັບບວກສູນກໍອອກສູນອັນດຽວ. ຂໍ້ ກ ຕົວຢ່າງເພິ່ນໃຫ້ສົມຜົນມາ x ກຳລັງສອງລົບຫ້າເທົ່າສູນ ແລ້ວເຮົາມາແກ້ເນາະ. ຂັ້ນຕອນທີໜຶ່ງ ເຮົາຕ້ອງເຮັດໃຫ້ສົມຜົນຕົວນີ້ຢູ່ໃນຮູບແບບຂອງສະເໝີຜົນຄວັນຈື່. ເຮົາຂຽນໄດ້ໃນນີ້ x ກຳລັງສອງລົບ ຢູ່ໃນວົງເລັບຮາກຂັ້ນສອງຂອງຫ້າຂຶ້ນກຳລັງສອງ. ສະແດງວ່າສົມຜົນນີ້ຢູ່ໃນຮູບແບບຂອງສະເໝີຜົນຄວັນຈື່ a ກຳລັງສອງລົບ b ກຳລັງສອງຈະເທົ່າກັບ a ລົບ b ຄູນ a ບວກ b ຫຼືວ່າ a ບວກ b ຄູນ a ລົບ b. ເຮົາຈະໄດ້ x ບວກຮາກຂັ້ນສອງຂອງຫ້າ ຄູນໃຫ້ x ລົບຮາກຂັ້ນສອງຂອງຫ້າ. x ຫັ້ນແມ່ນ a ຮາກຂັ້ນສອງຂອງຫ້າແມ່ນ b ເນາະ. ບາດນີ້ມາຢູ່ໃນຮູບແບບ ມາຮອດນີ້ຖືວ່າມາຢູ່ໃນຮູບແບບຜົນຄູນເທົ່າສູນ. ໃນນັ້ນເຮົາຕ້ອງໃຫ້ຜົນຄູນເທົ່າສູນ a ຄູນ b ເທົ່າສູນ ຕ້ອງໃຫ້ a ເທົ່າສູນ ຫຼື b ເທົ່າສູນ. ຕົວນີ້ນີ້ແມ່ນ a ຕົວນີ້ແມ່ນ b a ຄູນ b ເທົ່າສູນນະ. ເຮົາຈະໄດ້ x ບວກຮາກຂັ້ນສອງຂອງຫ້າ ຈະເທົ່າກັນກັບສູນ ຫຼື x ລົບຮາກຂັ້ນສອງຂອງຫ້າເທົ່າສູນ. x ຈະເທົ່າກັນກັບ ຍ້າຍບວກຮາກຂັ້ນສອງຂອງຫ້າມາພາກຂວາມື ມັນຈະປ່ຽນເຄື່ອງໝາຍເປັນລົບຮາກຂັ້ນສອງຂອງຫ້າ ຫຼື ສົມຜົນຕົວນີ້ x ຈະເທົ່າກັນກັບ ຍ້າຍລົບຮາກຂັ້ນສອງຂອງຫ້າໄປພາກຂວາມື ມັນຈະປ່ຽນເປັນບວກຮາກຂັ້ນສອງຂອງຫ້າ. ຄັນບວກ ຄ່າບວກເຮົາບໍ່ໃສ່ເຄື່ອງໝາຍບວກກໍໄດ້. ດັ່ງນັ້ນ ຕອບເຂົາວ່າ ສົມຜົນນີ້ ມີສອງໃຈຜົນ. ຄື ລົບຮາກຂັ້ນສອງຂອງຫ້າ ແລະ ຮາກຂັ້ນສອງຂອງຫ້າ ມີສອງໃຈຜົນນະ. ບາດນີ້ມາຕໍ່ກໍລະນີທີສາມບາດ. ຂໍ້ ຂ ເພິ່ນໃຫ້ສົມຜົນມາ x ກຳລັງສອງເທົ່າກັບລົບເກົ້າ. ຢູ່ໃນນີ້ສະແດງວ່າ a ຕົວນີ້ນີ້ເປັນ a ເປັນຄ່າບວກເດ້ ເວລາເຮົາຍ້າຍ a ມາຂ້າງໜ້າ ມັນ ນະ ຈາກລົບຫ້າຢູ່ພາກຊ້າຍມືຢ່າງເນາະ ຊິເປັນບວກຫ້າ. ບາດນີ້ໂຕນີ້ແມ່ນ a ໂດຍທີ່ວ່າເຮົາບໍ່ໄດ້ຍ້າຍ ມັນຖືກກັບໃນຮູບແບບ x ກຳລັງສອງເທົ່າກັບ a. ບາດນີ້ x ກຳລັງສອງເທົ່າກັບລົບເກົ້າ ສະແດງວ່າ a ນີ້ເປັນຄ່າລົບແລ້ວ ເຮົາມີຄຳຕອບຂອງລົບ ສົມຜົນນີ້ບໍ່ມີໃຈຜົນ. ເພາະວ່າບໍ່ມີຈຳນວນໃດເມື່ອຂຶ້ນກຳລັງສອງແລ້ວຈະເທົ່າກັບຄ່າລົບນະ ບໍ່ມີ. ວິທີຖອນຮາກຂັ້ນສອງ ຕົວຢ່າງ ເພິ່ນໃຫ້ຖອນຮາກຂັ້ນສອງຂອງ 55,225 ເທົ່າໃດກໍໄດ້. ເຕັກນິກໃນການຖອນຮາກ ມາຟັງເດີ ມັນຈະຍາກແດ່. ເບື້ອງຕົ້ນນີ້ເຮົາຈະຈັດຈຳນວນທີ່ເພິ່ນໃຫ້ເຮົາຖອນນີ້ເປັນໝວດ ຈັດໃສ່ຂວາຫາຊ້າຍ ໝວດລະສອງຕົວເລກເນາະ ເຮົາຂຽນແນວນີ້. ໜຶ່ງໝວດ ສອງໝວດ ສາມໝວດ ເປັນສາມໝວດ. ຄັນວ່າມັນມີສາມໝວດ ມັນຈະມີສາມຕົວເລກທີ່ໄດ້ຮັບ ຜົນໄດ້ຮັບມີສາມຕົວເລກ. ຖ້າສອງໝວດກໍສອງຕົວເລກຜົນໄດ້ຮັບ. ໃຫ້ເຂົ້າໃຈຈັ່ງຊັ້ນ ມັນຈະມີ A ມີ B ມີ C ຮຽງກັນຈັ່ງຊີ້. ສະແດງວ່າເຮົາຕ້ອງໄດ້ຊອກຫາຄ່າ A B C. ບາດນີ້ເຮົາມາຄິດເບິ່ງວ່າ A ຄູນ A ນີ້ໃຫ້ມັນໜ້ອຍກວ່າ ຫຼື ເທົ່າກັນກັບຫ້າ ໝວດທຳອິດໂລດນະ. ໜ້ອຍກວ່າກໍໄດ້ ເທົ່າກັບກໍແຮ່ງດີ. ຈະແມ່ນສອງຄູນສອງ ສອງຄູນສອງ ເທົ່າກັນກັບສີ່ ສີ່ນີ້ມາໃສ່ນີ້ນະ ລົບສີ່ ໃສ່ໂລດ ຕິດຄ່າລົບໂລດ. ຫ້າລົບສີ່ເຫຼືອໜຶ່ງ ສະແດງວ່າເຮົາໄດ້ຮັບຢູ່ເປັນສອງໄດ້ A A ເທົ່າສອງໄດ້ ບໍ່ແມ່ນສີ່ໄດ໋ A ເທົ່າສອງ ເຫັນບໍ່? ບາດນີ້ຊັກລົງມາ ຊັກລົງມາ ຊັກລົງມາເທື່ອລະສອງຕົວເລກນະ. ເອົາ ບາດນີ້ຢູ່ໃນນີ້ ເລີ່ມໄດ້ບາດນີ້. ອັນສອງຄູນ A ແລະ ຕົວນີ້ເປັນຕົວເລືອກຂອງເຮົາ ເຮົາຊິເລືອກເອົາຈຳນວນໃດຄືກັນ ມາຄູນກັບສອງຄູນ A ໃຫ້ມັນໜ້ອຍກວ່າ ຫຼື ເທົ່າກັບ 152 ຫຼືວ່າ 152. ສອງຄູນສອງ ເພາະວ່າ A ເທົ່າສອງເດ້ ສອງຄູນສອງເທົ່າສີ່. ເອົາມາເລືອກຢູ່ໃນນີ້ B ເປັນ B ນີ້ຕົວເລືອກຂອງເຮົາ ໃຫ້ມັນໜ້ອຍກວ່າ ຫຼື ເທົ່າກັນກັບ 152. ຄັນເອົາສີ່ນະ ເຮົາຄິດວ່າສີ່ນີ້ກໍສີ່ ນີ້ກໍສີ່ ມັນເປັນ 44 ຄູນສີ່ ມັນກໍອອກ 176 ມັນກາຍ ເອົາຫຼຸດລົງມາ ຫຼຸດລົງມາ ໃກ້ສຸດແລ້ວແມ່ນສາມ ສາມ. 42 ເທົ່າກັນກັບ 129 ຂຽນ 129 ໃສ່ນີ້ເນາະ ລົບ ຕິດລົບເລີຍ ຜົນຄູນຕົວນັ້ນເນາະ 129. ລົບກັນ ເຫຼືອສາມ ເຫຼືອສອງ ເອົາ ສະແດງວ່າຢູ່ໃນນີ້ນີ້ ເຮົາໄດ້ B ຕົວເລກທີສອງ ຜົນໄດ້ຮັບທີສອງແມ່ນສາມ. ຊັກລົງມາ ບາດນີ້ເຮົາຊິຖອນເຂົ້າໄປ ຊັກລົງມາໃສ່ສອງໂຕ ຄືອາຈານວ່າ ໜຶ່ງ ສອງ ນີ້ແມ່ນຫ້າ ເຮົາເອົາສອງຄູນໃຫ້ AB AB ແມ່ນ 23 ສອງຄູນ 23 ເທົ່າກັນກັບ 46 ເຮົາມາເລືອກເອົາ C ນີ້ເປັນຕົວເລືອກ ເອົາ ຄັນເລືອກເອົາຫົກ ກະກາຍເນາະ ເອົາເລືອກເອົາຫ້າ ເອົາບໍ່ ຫ້າ ຫ້າ 25 ຈື່ສອງ ຫ້າ ຫົກ 30 ເປັນ 32 ເປັນສອງ ຈື່ສາມ ຫ້າ ສີ່ 20 ບວກສາມເປັນ 23 ພໍດີ ຂຽນລົບ ສອງ ສາມ ສອງ ຫ້າ ອອກສູນຕົວດຽວນະ ມັນລົບກັນອອກສູນໝົດ ສະແດງວ່າຢູ່ໃນນີ້ເຮົາໄດ້ອັນນັ້ນ C C ນີ້ເທົ່າກັນກັບຫ້າ ແລະ ຜົນຂອງການຫານແມ່ນ A B C ແມ່ນສອງ ສາມ ຫ້າ ມີສາມຕົວເລກ ບັດນີ້ມາຕອບເຂົາ ດັ່ງນັ້ນເນາະ ດັ່ງນັ້ນ ຮາກຂັ້ນສອງຂອງ 55,225 ແມ່ນຈະເທົ່າກັນກັບ 230 35 ອັນນີ້ແມ່ນເຕັກນິກໃນການຖອນຮາກຂັ້ນສອງ. ສຳລັບບົດຮຽນແມ່ນມີຢູ່ຫ້າຢ່າງ ຫ້າຂໍ້ເນາະ ໃຫ້ນັກຮຽນຫັ້ນ ສະເໜີໃຫ້ນັກຮຽນພະຍາຍາມກຳເອົາໃຫ້ມັນໄດ້. ຖ້າມີບັນຫາໃດ ເຮົາຍັງບໍ່ເຂົ້າອົກລົງໃຈ ກໍຄົ້ນຄວ້າຕື່ມ ຫຼືວ່າໂທມາຖາມອາຈານນະ ກໍໄດ້. ຕໍ່ໄປອາຈານຈະນຳພາແກ້ບົດຝຶກຫັດນະເນາະ. ເຮົາ